ສະບາຍດີທຸກຄົນເນາະ, ກະຄືຈະພາທຸກຄົນມາເບິ່ງເນາະ ເຄື່ອງມືໃນການຫາຈຸດເຂົ້າຈຸດອອກອໍເດີແມ່ນບໍ່? ຄືເຄື່ອງມືເຫຼົ່ານີ້ຫັ້ນນະ ມັນຈະມີຊື່ວ່າ Gold Sniper ເນາະ, Gold Sniper ສຳລັບເຄື່ອງມືໂຕນີ້ ເຊິ່ງມັນຈະບອກຈຸດເຂົ້າອໍເດີໃຫ້ເຮົາ ເຫັນບໍ່? ຄືການນຳໃຊ້ເຄື່ອງມືເຫຼົ່ານີ້ຫັ້ນນະ ເຮົາຕ້ອງໃສ່ Follow Trend ເນາະ, ຕ້ອງໃສ່ Follow Trend. ຄືຕອນນີ້ແມ່ນເທຣນຂາຂຶ້ນເນາະ, ເຊິ່ງມັນຈະບອກ buy ແມ່ນບໍ່? Buy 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 ແຕ່ລະສະວິງ ເຫັນບໍ່? Buy buy ເຊິ່ງຈາກປະຫວັດທີ່ຜ່ານມານະ ຖ້າເປັນເທຣນຂາຂຶ້ນແມ່ນ ໜຶ່ງ ສອງ ສາມ ສີ່ ຫ້າ ເນາະ, ມັນຈະບອກຫ້າຫົກຄັ້ງ ແຕ່ວ່າຊະນະຢູ່ ໜຶ່ງ ສອງ ສາມ ສີ່ ເນາະ ຫ້າ ອັນນີ້ກະໄດ້ຢູ່ RR 1:2 1:3 ໄດ້ຢູ່. ບອກເລີຍວ່າທຸກໆຄັ້ງທີ່ວ່າມັນບອກຫັ້ນນະ ຖ້າວ່າເຮົາເຂົ້າໃຈການໃຊ້ມັນ ແມ່ນ RR ຈະບໍ່ຕ່ຳກວ່າ 1:3 ຂຶ້ນໄປເນາະ, ບໍ່ຕ່ຳກວ່າ 1:3 ຂຶ້ນໄປ. ສະນັ້ນແລ້ວການນຳໃຊ້ແມ່ນເຮົາຈະ follow trend ເນາະ, ແລ້ວໃຫ້ເຮົາເບິ່ງວ່າກຣາຟນີ້ມັນຢູ່ລະຫວ່າງເສັ້ນຂອບນີ້ບໍ່ເນາະ, ຄືມັນຈະມີຂອບດ້ານເທິງເນາະ ສອງເສັ້ນດ້ານເທິງກັບສອງເສັ້ນດ້ານລຸ່ມ. ການທີ່ວ່າເຮົາຈະ follow ຂາ buy ຫັ້ນນະ ເຮົາຕ້ອງເບິ່ງວ່າເສັ້ນນີ້ມັນຮອດຂອບດ້ານລຸ່ມລະບໍ່. ຖ້າຫາກວ່າມັນຮອດເນາະ ມັນລົງມາຮອດເສັ້ນສອງເສັ້ນດ້ານລຸ່ມແລ້ວ ເຮົາກໍສາມາດທີ່ຈະ follow buy ຂຶ້ນໄປໄດ້ ກໍລະນີມັນມີສັນຍານມາແບບນີ້ເນາະ. ເຊິ່ງຕອນນີ້ແມ່ນເຮົາສາມາດທີ່ຈະຕາມ buy ຂຶ້ນໄປໄດ້ເນາະ. ດຽວຈະມາອັບເດດທີຫຼັງໃຫ້ທຸກຄົນໄດ້ເບິ່ງອີກເນາະ ວ່າສັນຍານໃນຄັ້ງນີ້ຫັ້ນນະ ມັນສາມາດຂຶ້ນໄປໄດ້ບໍ່ ເນາະ. ຄືຕອນນີ້ມັນກໍຍັງບໍ່ໄດ້ມີການເສຍໂຄງສ້າງຂາຂຶ້ນເນາະ, ການທີ່ວ່າຈະເສຍໂຄງສ້າງຂາຂຶ້ນໄດ້ ມັນຕ້ອງມີການທຳລາຍ low ຈຸດນີ້. ຕອນນີ້ມັນກໍຍັງບໍ່ສາມາດທີ່ຈະລົງມາຮອດເທື່ອ ກໍເລີຍວ່າຈັ່ງໃດມັນກໍເປັນຂາຂຶ້ນຢູ່, ມັນບອກສັນຍານ buy ເຮົາກໍ buy ໄປເລີຍຕົວະ. ໂອເຄເນາະ, ແລ້ວເຮົາຈະມາເບິ່ງໃນຊ່ວງຂອງຂາລົງເນາະ. ຂາລົງນີ້ນະທຸກຄົນ ຂາລົງນີ້ເຮົາຈະ follow sell ເນາະ, ການນຳໃຊ້ກໍຄືກັນເນາະ, ເຮົາຈະເບິ່ງວ່າກຣາຟນີ້ຫັ້ນນະ ເມື່ອມັນຂຶ້ນໄປຮອດລະຫວ່າງກາງເສັ້ນສອງເສັ້ນ ຫຼືຍິ່ງມັນອອກຫ່າງເສັ້ນນີ້ເທົ່າໃດ ມັນກໍຍິ່ງດີເນາະ. ແລ້ວເກີດສັນຍານ sell ຫັ້ນນະ ໃຫ້ເຮົາ sell ຕາມມາເລີຍເນາະ, sell ຕາມສັນຍານທີ່ວ່າມັນບອກເລີຍເນາະ. ແລ້ວເມື່ອໃດກໍຕາມທີ່ວ່າກຣາຟມັນຢູ່ລະຫວ່າງຂອງ ເອີ້ນວ່າຈັ່ງໃດເກາະ ຢູ່ທາງໃນນີ້ຫັ້ນນະ ມັນຈະມີເສັ້ນສອງເສັ້ນບໍ່ ສອງເສັ້ນດ້ານລຸ່ມ ສອງເສັ້ນດ້ານເທິງ. ເມື່ອກຣາຟມັນຢູ່ລະຫວ່າງກາງນີ້ເນາະ ເຮົາຈະບໍ່ເຂົ້າອໍເດີ, ມັນອາດຈະບອກວ່າ buy ຫຼື sell ກໍແລ້ວແຕ່ ເຮົາຈະບໍ່ເຂົ້າອໍເດີເນາະ. ແຕ່ວ່າໃນຂາລົງແມ່ນເຮົາຈະໂຟກັສ sell ເທົ່ານັ້ນ. ກໍລະນີທີ່ວ່າມັນບອກ buy ຢູ່ລຸ່ມ ເຮົາກໍບໍ່ buy ເນາະ. ຂາຂຶ້ນກໍຄືກັນ, ກໍລະນີທີ່ວ່າມັນບອກ sell ຢູ່ເທິງ ເຮົາກໍບໍ່ sell, ເຮົາຈະຫາຈັງຫວະ buy ເທົ່ານັ້ນສຳລັບເທຣນເນາະ. ແລ້ວມັນຈະມີອີກຊ່ວງໜຶ່ງ ກໍຄືວ່າຊ່ວງ sideway. ດຽວເຮົາໄປເບິ່ງຊ່ວງ sideway ນຳກັນເນາະ. ໂອເຄ ຊ່ວງ sideway ແມ່ນບໍ່? ອັນນີ້ຈະເປັນ sideway ກອບນ້ອຍໆເນາະ ແມ່ນບໍ່? ຄື sideway ນີ້ເຮົາສາມາດອອກທັງ buy ແລະ sell ໄດ້ເນາະ, ອອກທັງ buy ແລະ sell ໄດ້. ຖ້າຫາກວ່າມັນບອກວ່າ buy ເຮົາກໍ buy ຂຶ້ນໄປໄດ້, ຖ້າວ່າມັນບອກວ່າ sell ເຮົາກໍ sell ຂຶ້ນໄປໄດ້. ແຕ່ວ່າເຮົາຕ້ອງລໍໃຫ້ກຣາຟນີ້ຫັ້ນນະ ມັນຂຶ້ນໄປຮອດເສັ້ນສອງເສັ້ນ ທີ່ວ່າຢູ່ກອບເທິງ ຫຼື ກອບລ່າງ. ຖ້າວ່າມັນຢູ່ກອບລ່າງ ມັນບອກ buy ເຮົາກໍ buy ຂຶ້ນໄປໄດ້ເນາະ. ຖ້າວ່າຢູ່ກອບເທິງ ມັນບອກ sell ເຮົາກໍ sell ລົງມາໄດ້. RR ແຕ່ລະແຜນທີ່ວ່າມັນບອກນີ້ ມັນຈະບໍ່ຫຼຸດ 1:3 ເນາະ, ຄວາມສ່ຽງຕໍ່ຜົນຕອບແທນເນາະ. ແລ້ວກະເຮົາຈະເບິ່ງໂຕນີ້ອີກອັນໜຶ່ງເນາະ, ເປັນສັນຍານເພີ່ມເຕີມທີ່ວ່າເພີ່ມຄວາມໝັ້ນໃຈ ຫຼືວ່າ confirm ເປັນການ confirm ເພີ່ມເຕີມໃຫ້ເຮົາອີກ ກໍຄືວ່າໂຕນີ້ເນາະ. ຖ້າຫາກວ່າໂຕນີ້ເນາະ ມັນຈະໂຊເປັນ time frame 15 ນາທີ 30 ນາທີ 1 ຊົ່ວໂມງ ແລ້ວກະ 4 ຊົ່ວໂມງ ເຫັນບໍ່? ກໍລະນີວ່າມັນເປັນຂາຂຶ້ນຢູ່ຫັ້ນນະ ແລ້ວມັນບອກ buy ແລ້ວເຮົາເບິ່ງໂຕນີ້ເນາະ ມັນກໍບອກວ່າ up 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 ໃນສີ່ time frame ນີ້ຫັ້ນນະ ຈັ່ງໃດມັນກໍບອກໃຫ້ເຮົາ up ຢູ່ ແມ່ນບໍ່? ແລ້ວມີສັນຍານ buy ແບບນີ້ກໍຍິ່ງໝັ້ນໃຈເນາະ. ຖ້າກໍລະນີວ່າມັນມີສັນຍານ buy ແລ້ວຢູ່ແຖວໆນີ້ຫັ້ນນະ ມັນບອກວ່າ down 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 ປະມານສອງ time frame ຂຶ້ນໄປເນາະ ກະເຮົາຈະບໍ່ buy ແລ້ວ ແມ່ນບໍ່? ແຕ່ວ່າຕອນນີ້ຄືມັນບອກວ່າ up ເນາະ ສາມ time frame ເນາະ ມັນບອກ down ໜຶ່ງ time frame ກໍສະແດງວ່າໃນ time frame 15 ນາທີ ມັນອາດຈະລົງມາກ່ອນເນາະ ແລ້ວຈັ່ງໃດມັນກໍຕ້ອງກັບຄືນໄປເຄື່ອນທີ່ຕາມ time frame ໃຫຍ່ໃນທີ່ສຸດເນາະ. ສະນັ້ນແລ້ວຄືເຄື່ອງມືເຫຼົ່ານີ້ມັນຈະຕອບໂຈດໃຫ້ສຳລັບຄົນທີ່ວ່າຍັງບໍ່ໄດ້ມີປະສົບການເລື່ອງຂອງການເບິ່ງກຣາຟ ຫຼືມີປະສົບການຢູ່ແລ້ວແຕ່ບໍ່ມັກວິເຄາະໃຫ້ປວດຫົວເນາະ ຫຼືວ່າອາດຈະໃຜທີ່ວ່າຢາກເພີ່ມ ຢາກເບິ່ງໂຕນີ້ນີ້ນະ ເພີ່ມ ຄວາມໝັ້ນໃຈໃນການເຂົ້າອໍເດີຂອງເຮົາກະໄດ້ເນາະ ເພາະວ່າມັນຈະມີສັນຍານບອກຊື້ຈຸດໃດ ບາຍຈຸດໃດຊີ້ນະ. ກະຄືເຄື່ອງມືເຫຼົ່ານີ້ແມ່ນເຮົາຈະຕ້ອງໄດ້ໃຊ້ແບບ ເອີ້ນວ່າຈັ່ງໃດເກາະ ເສຍເງິນເນາະ ໄດ້ຊື້ມາໃຊ້. ໃຜທີ່ວ່າຢາກໃຊ້ ຢາກລອງ ກະສາມາດທີ່ຈະມາລອງໃຊ້ນຳກັນໄດ້ເນາະ ກໍຄືວ່າເຮົາຈະໃຫ້ທຸກຄົນໄດ້ໃຊ້ຟຣີ ສຳລັບຄົນທີ່ວ່າມາເທຣດກັບເຮົານັ້ນເອງເນາະ. ໃຜທີ່ວ່າຢາກໃຊ້ເຄື່ອງມືເຫຼົ່ານີ້ ກະພິມຄຳວ່າສົນໃຈໃນຄລິບນີ້ເດີ ດຽວເຮົາຊິມາແຈກເຄື່ອງມືເຫຼົ່ານີ້ໃຫ້ທຸກຄົນໄດ້ໃຊ້ນຳກັນ. ປະມານນີ້ ຂອບໃຈທຸກຄົນ.